Hello 大家好 ສະບາຍດີໝົດທຸກຄົນ. ມື້ນີ້ພຸດນ້ອຍຈະມາອັດຄລິບວິດີໂອສັ້ນໆ ເນື່ອງຈາກວ່າສົ່ງທ້າຍປີເກົ່າຕ້ອນຮັບປີໃໝ່ ແລະ ມື້ນີ້ກໍເປັນມື້ສຸດທ້າຍຂອງປີ 2019 ແລະ ມື້ນີ້ພຸດນ້ອຍຈະມາສອນຄຳສັບ ຄຳວ່າສະບາຍດີປີໃໝ່ ແລະ ຄຳອວຍພອນສັ້ນໆ ເລັກໆ ນ້ອຍໆ ເພື່ອມອບໃຫ້ກັບຄົນທີ່ເຮົາຮັກ ແລະ ຫ່ວງໃຍ. ບາດນີ້ແຕ່ລະຄົນມາຟັງພຸດນ້ອຍອ່ານກ່ອນເນາະ ແລ້ວຄ່ອຍອ່ານໄປພ້ອມໆກັນ. ຄຳວ່າສະບາຍດີປີໃໝ່ໃນພາສາຈີນຈະເວົ້າວ່າ 新年快乐. ມາອ່ານອີກຮອບໜຶ່ງ 新年快乐. ເຊິ່ງໂຕນີ້ທາງເທິງນີ້ ໂຕນີ້ຈະເປັນພາສາຈີນຂອງມັນ ສ່ວນທາງລຸ່ມນີ້ຈະເປັນພິນຢິນ. ເຮົາມາອ່ານພ້ອມກັນອີກຮອບໜຶ່ງເນາະ 新年快乐 ແປວ່າສະບາຍດີປີໃໝ່. ຫຼັງຈາກທີ່ເຮົາຮຽນຮູ້ຄຳສັບປີໃໝ່ແລ້ວ ບາດນີ້ເຮົາໄປຮຽນຮູ້ຄຳສັບອວຍພອນ. ນີ້ຄືຄຳອວຍພອນສັ້ນໆ ເລັກໆ ນ້ອຍໆ. ມາອ່ານນຳກັນເລີຍ. 祝你身体健康幸福 天天开心. ອ່ານອີກຮອບໜຶ່ງເນາະ 祝你身体健康幸福 天天开心. ມາອ່ານອີກເທື່ອໜຶ່ງ ຮອບທີສາມນີ້ ແຕ່ລະຄົນອ່ານໄປພ້ອມກັບພຸດນ້ອຍເລີຍ. 祝你身体健康幸福 天天开心. ມາ ບາດນີ້ເຮົາມາເບິ່ງວ່າມັນແປວ່າແນວໃດ. ໂຕຄຳວ່າ 祝你身体健康 ແປວ່າ ຂໍໃຫ້ເຈົ້າມີສຸຂະພາບແຂງແຮງ 幸福 ມີຄວາມສຸກ 天天开心 ແລະ ມີຄວາມສຸກໃນທຸກໆມື້. ໂຕນີ້ແຕ່ລະຄົນສາມາດນຳໄປບອກຄົນຮັກ ພໍ່ແມ່ ອ້າຍເອື້ອຍນ້ອງໄດ້ ທີ່ວ່າຮຽນພາສາຈີນມາ ແລ້ວລອງອວຍພອນເປັນພາສາຈີນໃຫ້ເຂົາເຈົ້າເບິ່ງ. ແລະ ຄລິບວິດີໂອນີ້ກະຈົບພຽງສ່ຳນີ້. ສຸດທ້າຍນີ້ກໍມີແຕ່ຄຳອວຍພອນໃຫ້ທຸກຄົນເນາະ. ຂໍໃຫ້ທຸກຄົນມີສຸຂະພາບແຂງແຮງ, ປີໃໝ່ລ່ຳລວຍ ລ່ຳລວຍ ສົມດັ່ງປາດຖະໜາ. ແລະ ທີ່ສຳຄັນສຳລັບຄົນໂສດ, ໃຜໂສດກໍຂໍໃຫ້ມີແຟນໃນໄວໆນີ້ເດີ. 再见 ລາກ່ອນ. ຖ້າໃຜມັກຄລິບວິດີໂອຂອງພຸດນ້ອຍ ຫຼືວ່າຜູ້ໃດທີ່ວ່າມີຄຳແນະນຳ, ມີຄຳສັບທີ່ວ່າຢາກຮຽນ ຫຼືວ່າແນະນຳໂຕໃດທີ່ພຸດນ້ອຍອາດຈະມີຂໍ້ມູນຜິດພາດເນາະ, ຢ່າລືມຄອມເມັນບອກພຸດນ້ອຍ. ແລະ ຖ້າໃຜມັກຄລິບຂອງພຸດນ້ອຍຫຼາຍໆ, ຢ່າລືມກົດຕິດຕາມນຳເດີ. ມື້ນີ້ລາໄປກ່ອນ. ບາຍບາຍ. 再见.